ຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ ນະຄອນຫຼວງວຽງຈັນ ຈັດພິທີສະຫຼຸບລາຍງານການສອບເສັງນັກຮຽນເກັ່ງຊັ້ນປະຖົມ ແລະ ມັດທະຍົມ ສົກຮຽນ 2024-2025. ພິທີໄດ້ຈັດຂຶ້ນໃນວັນທີ 14 ມີນາ 2025 ຢູ່ທີ່ໂຮງຮຽນ ມສ ມິດຕະພາບລາວ-ຫວຽດນາມ ໂດຍການເປັນປະທານຂອງທ່ານ ສຸລິເດດ ໝັ້ນຄົງສິນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ, ເຂົ້າຮ່ວມໂດຍທ່ານ ຄຳສະຫວັນ ໂຄດໄຊ ຮອງເຈົ້າເມືອງໄຊເສດຖາ, ທ່ານ ຂັນໄຊ ແສງສຸນີ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ມີຮອງຫົວໜ້າ, ຫົວໜ້າຫ້ອງການ, ຜູ້ອຳນວຍການໂຮງຮຽນ ພ້ອມດ້ວຍພະນັກງານ, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ທ່ານ ສຸລິເດດ ໝັ້ນຄົງສິນ ໄດ້ກ່າວວ່າ, ຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ ນະຄອນຫຼວງວຽງຈັນ ກໍເປັນຫ້ອງການໜຶ່ງທີ່ຕັ້ງຢູ່ເມືອງໄຊເສດຖາ ນະຄອນຫຼວງວຽງຈັນ, ມີສາຍຕັ້ງຂຶ້ນກັບພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ແລະ ມີສາຍຂວາງຂຶ້ນກັບອົງການປົກຄອງເມືອງໄຊເສດຖາ ນະຄອນຫຼວງວຽງຈັນ. ມີພະນັກງານຫ້ອງການທັງໝົດ 37 ທ່ານ, ຍິງ 22 ທ່ານ, ປະກອບມີໂຮງຮຽນທັງພາກລັດ ແລະ ພາກເອກະຊົນພາຍໃນເມືອງທັງໝົດ 119 ແຫ່ງ, ລັດ 48 ແຫ່ງ, ໃນນັ້ນປະກອບມີ 226 ຊັ້ນຮຽນ. ສຳລັບການດຳເນີນການສອບເສັງຄັດເລືອກນັກຮຽນເກັ່ງຊັ້ນປະຖົມສຶກສາ ປ.5 ແມ່ນແຕ່ລະໂຮງຮຽນໄດ້ຄັດເລືອກຕາມມາດຖານການຄັດເລືອກນັກຮຽນເກັ່ງ ແລ້ວສົ່ງໃຫ້ຫ້ອງການສຶກສາທິການ ແລະ ກິລາເມືອງ ໃນສາມວິຊາຫຼັກຄື ພາສາລາວຮັດແຕ່ງ, ຄະນິດສາດ ແລະ ວິຊາວິທະຍາສາດ ແລະ ສິ່ງແວດລ້ອມ. ຊັ້ນມັດທະຍົມສຶກສາ ມ.4 ແລະ ມ.7 ແມ່ນໃຫ້ແຕ່ລະໂຮງຮຽນສອບເສັງຄັດເລືອກພາຍໃນໂຮງຮຽນ ໃນສີ່ວິຊາຄື ພາສາລາວວັນນະຄະດີ, ຄະນິດສາດ, ເຄມີສາດ ແລະ ຟີຊິກສາດ ແລ້ວສົ່ງມາສອບຂັ້ນເມືອງ. ຊັ້ນປະຖົມສຶກສາ ປ.5 ມີນັກສອບເສັງທັງໝົດ 415 ນ້ອງ, ຍິງ 265 ນ້ອງ, ວິຊາພາສາລາວມີ 135 ນ້ອງ, ຍິງ 111 ນ້ອງ, ຄະນິດສາດ 142 ນ້ອງ, ຍິງ 57 ນ້ອງ, ວິຊາວິທະຍາສາດ ແລະ ສິ່ງແວດລ້ອມ ມີ 138 ນ້ອງ, ຍິງ 97 ນ້ອງ. ຊັ້ນມັດທະຍົມສຶກສາຕອນຕົ້ນ ມ.4 ມີນັກສອບເສັງທັງໝົດ 220 ນ້ອງ, ຍິງ 160 ນ້ອງ. ໃນນັ້ນວິຊາພາສາລາວວັນນະຄະດີມີ 65 ນ້ອງ, ຍິງ 59 ນ້ອງ, ວິຊາຄະນິດສາດມີ 50 ນ້ອງ, ຍິງ 26 ນ້ອງ ແລະ ວິຊາເຄມີສາດມີ 58 ນ້ອງ, ຍິງ 39 ນ້ອງ. ວິຊາຟີຊິກສາດມີ 47 ນ້ອງ, ຍິງ 36 ນ້ອງ. ຊັ້ນມັດທະຍົມສຶກສາຕອນປາຍ ມ.7 ມີນັກສອບເສັງທັງໝົດ 169 ນ້ອງ, ຍິງ 111 ນ້ອງ. ໃນນັ້ນວິຊາພາສາລາວວັນນະຄະດີມີ 43 ນ້ອງ, ຍິງ 38 ນ້ອງ. ວິຊາຄະນິດສາດມີ 44 ນ້ອງ, ຍິງ 26 ນ້ອງ. ຈຳນວນນັກຮຽນທີ່ສອບເສັງໄດ້ຂັ້ນເມືອງໄປສອບເສັງຂັ້ນນະຄອນຫຼວງວຽງຈັນ ໃນສາມວິຊາຂອງຊັ້ນປະຖົມ ປ.5 ມີທັງໝົດ 46 ນ້ອງ, ຍິງ 32 ນ້ອງ. ຊັ້ນມັດທະຍົມສຶກສາ ມ.ຕົ້ນ ມ.4 ມີ 44 ນ້ອງ, ຍິງ 31 ນ້ອງ. ຊັ້ນມັດທະຍົມສຶກສາຕອນປາຍ ມ.7 ມີ 44 ນ້ອງ, ຍິງ 31 ນ້ອງ. ຈາກນັ້ນໃນພິທີກໍໄດ້ມີການຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍໂຮງຮຽນ ແລະ ຄູອາຈານນັກຮຽນຕື່ມອີກ.